ເອົາ ຂໍອະນຸຍາດເພິ່ນຖ່າຍຄລິບໄປນຳ ວ່າຄັກເດ້ນີ້ພີ່ນ້ອງເອີຍ. ທີ່ນີ້ເມືອງໄທ ທີ່ນີ້ເມືອງໄທ ແມ່ນແທ້ ສຸດຍອດເລີຍ ມາແລ້ວອົບອຸ່ນ ຄັກ ແມ່ນໆ ຈະເລີນວ່ອງໄວຂະໜາດ ອັນໃດກໍໄດ້ ບໍ່ຄືບ້ານນອກບ້ານນາຢູ່ພຸ້ນເດ້ ຕ່າງກັນເດ້ນີ້ນະພີ່ນ້ອງເອີຍ. ວ່າຊິຂີ່ລົດໄຟໃຕ້ດິນຢູ່ ຢາກລອງເບິ່ງ ຖ້າວ່າ ໂອ້ ຢ້ານເສຍເວລາ ຢ້ານບໍ່ຮູ້ ເພິ່ນວ່າຕໍ່ຫຼາຍບ່ອນຫຼາຍອັນ ແລ້ວກໍ ໂອ້ຍ ໄປຫາແທັກຊີເພິ່ນຊະ ໃຫ້ເພິ່ນພາໄປແລ້ວກໍແລ້ວ. ຖືວ່າຄັນນີ້ຖືວ່າໄດ້ຂີ່ສອງເທື່ອແລ້ວນີ້ນະ ເພິ່ນຍັງຈື່ເຮົາໄດ້ເດ້ນີ້ນະ ອັນໂຊເຟີເພິ່ນນີ້ ເພິ່ນວ່າເຄີຍໄປສົ່ງ ຕອນນັ້ນຢູ່ອັນຈະລັນ 37 ເພິ່ນກໍໄປສົ່ງຕອນນັ້ນ ມາຕອນນີ້ເພິ່ນໄປສົ່ງຢູ່ສະໜາມບິນອີກ ຈະແມ່ນດວງສົມພົງກັນຂະໜາດ. ລົດຕິດຄືຈະວ່າເນາະ ວັນຈັນເນາະ ໄຟແດງເດ້ ວັນຈັນແລ້ວເດ້ນີ້ ເຮັດວຽກເຮັດງານ ມື້ເຮັດວຽກເຮັດການ ວັນແລ້ວ ວັນອາທິດ ແມ່ນບໍ່ ເພິ່ນວ່າມີຂ່າວບໍ່ດີຢູ່ໄທ ສູນເສຍຜູ້ໃຫຍ່ ໂອ້ ໂດຍ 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 ເອົາ ຂໍສະແດງຄວາມເສຍໃຈນຳເພິ່ນ. ຄົນໄທນີ້ກໍໃສ່ຊຸດດຳ ໃສ່ຊຸດຂາວ ສະເພາະເຫັນທຸງເພິ່ນເອົາລົງເດ້ ແມ່ນ ຢູ່ເຄິ່ງເສົາ ເຄິ່ງເສົາ ໂອ້ ແມ່ນແທ້ພີ່ນ້ອງເອີຍ. ສະເດັດຍ່າຕິ ສະເດັດຍ່າເສຍ. ເພິ່ນກໍເຖົ້າກໍແກ່ຫຼາຍແລ້ວເນາະ. 93 ປີຕິ. ຜູ້ໃດເອີຍ? 93. ອັນຜູ້ອັນອົງອັນລາຊະການທີ 9 ອັນນັ້ນ 100 ປາຍພຸ້ນບໍ່ ອັນນັ້ນເນາະ 100 ປາຍພຸ້ນເພິ່ນນະ. ອັນນັ້ນ ນັ້ນລະເມຍເພິ່ນນະ. ເມຍເພິ່ນນະ ໂດຍ ແມ່ນ ໄດ້ຍິນແຕ່ຂ່າວຢູ່ບ້ານພຸ້ນເນາະ ເອົາລົງຂ່າວ. ເຈົ້າແຜ່ນດິນ. ໂອ້ ໄດ້ຈ່າຍຢູ່ນີ້ເລີຍເດ້ມື້ນີ້ເນາະ ໄດ້ຄ່າທາງດ່ວນອີກ. ເຈົ້າຂອງລົດເພິ່ນຈ່າຍເອງຄ່າທາງດ່ວນ. ລົດແທັກຊີກໍຫຼາຍເນາະ ຢູ່ໄທເນາະ. ແບງ 50 ພີ່ ຂອບຄຸນຄັບ. ໂອ້ ທາງດ່ວນໂຕນີ້ຮອດ 50 ບາດເນາະ. ທາງໜ້າມີອີກ 25. ໂອ້ 70 ແມ່ນໆ. ໄດ້ສອງ ໂອ້ ຄືມີຕຳຫຼວດ ຕຳຫຼວດໂບກລົດ ໂບກລົດ ລົດຕິດເນາະ. ໂບກໃຫ້ວ່າລົດຕິດໄງ ແບ່ງກັນໄປ ແບ່ງກັນໄປ ສັນຈອນ ຊ້າຍຄັນໜຶ່ງ ຂວາຄັນໜຶ່ງ ສັນຈອນສະດວກສະບາຍ. ໝາຍຄັນຢູ່ບ້ານເຮົາແລ້ວເຫັນຕຳຫຼວດຈະຕົກໃຈໂລດໃດ໋. ກະຫັ້ນລະ ມັນຫາກມີ. ໂອ້ ແຖວນີ້ ເພິ່ນເອີ້ນວ່າຕົວກຸງເທບແລ້ວຕອນນີ້ ແຖວນີ້ ກຳລັງຊິເຂົ້າກຸງເທບ ກຳລັງນະນີ້. ປາດໂທ້ ຍັງນອກຢູ່ເດ້ນີ້. ສົມເມືອງລ່ຳລື ເມືອງຊ່າເມືອງລື. ເຄີຍເຫັນແຕ່ນ້ອຍພຸ້ນເດ້ນີ້ນະ ເຫັນແຕ່ໃນໂທລະທັດພຸ້ນເດ້ນີ້ນະ ຈັ່ງຄ່ອຍໃຫຍ່ມາຈັ່ງໄດ້ມາເຫັນເດ້ນີ້ ເມືອງໄທນີ້ນະ. ເບິ່ງແຕ່ໜັງຍາມມື້ເຊົ້າຫັ້ນຄັກຂະໜາດ ບໍ່ໄປໃສເລີຍແຫຼະ. ເບິ່ງແຕ່ຂ່າວ ເບິ່ງຂ່າວເບິ່ງໜັງ ຕາມດີໜັງອັງກໍບໍ ແຮງສຸດຍອດຢ່າງນ້ອຍນະ ເບິ່ງອັງກໍເຫຼັກໄຫຼນີ້ ໂອ້ ສຸດຍອດເລີຍ ບໍ່ໄດ້ຫຼັບໄດ້ນອນເລີຍ. ເຫຼັກໄຫຼອັງກໍ ຢ່າງນ້ອຍມັກແທ້ເດ້. ຄັກໆ ຄົນລາວເຮົາມັກໄດ້ເບິ່ງໜັງອັນນີ້ນະ ເບິ່ງກັບເພິ່ນໄປເນາະ. ມັນມ່ວນນະ ມັນມ່ວນ ມັນຄັກ ມັນບູ້ກັນເດ້ ມັນບູ້ ມັນຍິງກັນ. າງດ່ວນໂຕນີ້ເພິ່ນບໍ່ໃຫ້ຂີ່ໄວປານໃດເນາະ ເປັນນຳລົດຫຼາຍບໍ່? ໄວກໍໄດ້ຢູ່ ມັນລົດຫຼາຍ ມັນໄປໄວບໍ່ໄດ້. ຄືວ່າສັບໄປສັບມາຢູ່. ທາງບ້ານເຮົາມີລົດຫຼາຍ. ທາງບ້ານເຮົາລະແມ່ນ 100 ປາຍພຸ້ນນະ. ບໍ່ມີລົດມັນກໍແລ່ນໄດ້ໄວ. ຄືມື້ວານນີ້ກໍແລ່ນໄດ້ 100 ຢູ່ເດ້ ບໍ່ມີລົດຫຼາຍ. ມື້ວານວັນອາທິດ ແລ່ນໄດ້ 100 100 ຢູ່ວານນີ້. ພະລາມ 1 ສະຫວັດດີ ບໍ່. ອັນນີ້ເຂົາເອີ້ນພະລາມ 6. ພະລາມ 6 ເລກ 6 1 ກິໂລແມັດ 1 ຫຼັກ 1 ຫຼັກ. ຂ້າງໜ້າເຂົາຈະ ກ່ອນຈະເຖິງໝ່ອງລົງ ເຂົາຊິປ້າຍມາຕິດໄວ້ກ່ອນ 1 ຫຼັກ 2 ຫຼັກ ປະມານນີ້. ເພື່ອໃຫ້ອັນຜູ້ໂດຍສານຮູ້ເນາະ ຮູ້ໄປ ຮູ້ແຍກ. ຄົນຂັບນີ້ ຄົນຂັບໄດ້ຮູ້ ຂ້າງໜ້າ ຄຸນຈະໄປຕົງໄຫນ ຄຸນຈະລົງຕົງໄຫນ ຄຸນຈະອອກຕົງໄຫນ. ໂອ້ ແມ່ນໄດ໋ ດຽວນີ້ສະດວກເລີຍ. ຊິໄດ້ຂຽນປ້າຍບອກໄວ້. ໂດຍ ໂດຍ ໂດຍ. ຂ້າງໜ້າມີທາງແຍກ ແຍກຊ້າຍແຍກຂວາ. ເອົາ ພີ່ນ້ອງ ໄປໃສກໍຕ້ອງເບິ່ງປ້າຍ. ຈະບໍ່ໄດ້ຫຼົງທາງ ຈະບໍ່ໄດ້ເສຍເວລາ. ແມ່ນໆ ຄັກເດ້ແນວນັ້ນນະ ປ້າຍໃຫຍ່ໆ ຊີ້ແຫຼະບອກນະ. ທາງຂຶ້ນທາງລົງຫຍັງ. ຊິບອກກ່ອນຮອດປະມານຫຼັກໜຶ່ງສອງຫຼັກ. ມີແຕ່ລົດຫຼູໆ ງາມໆ ເນາະ ບໍ່ມີຂີ້ຕົມໄວ້ລົດເລີຍນະ. ກຸງເທບບໍ່ມີຂີ້ຕົມ ມີແຕ່ທາງລາດຢາງ. ອີສານບ້ານນອກຊຸມື້ນີ້ກໍບໍ່ມີທາງຂີ້ຕົມແລ້ວ ມີແຕ່ທາງລາດຢາງໝົດແລ້ວ. ແມ່ນໆ ໄປນາກໍທາງລາດຢາງແລ້ວ. ແມ່ນໆ. ທາງໄປນາກໍລາດຢາງໝົດແລ້ວ. ທາງໄປນາກໍສະດວກສະບາຍ. ຖືວ່າຊິເຂົ້າໄປໃນເມືອງ ພີ່ນ້ອງ ຈັກໜ້ອຍຊິຮອດໂຕກຸງເທບແທ້ໆ ແລ້ວນີ້. ອັບຄລິບໃຫ້ເບິ່ງ ພີ່ນ້ອງເອີຍ. ທາງອອກໝ່ອງນີ້ທີ່ເຂົາຂຶ້ນປ້າຍຕິດໄວ້ບ່ອນນັ້ນ ນະ ໂຕອັນເລກ 6 ຫັ້ນເນາະ ທາງລົງ. ປາດໂທ້ ເມືອງໄທ. ຕົວເມືອງເຮົາ ຕຶກຫຼາຍ ຫົກຄົນ ພີ່ນ້ອງເອີຍ ລົດຄັນດຽວເລີຍ ເພິ່ນກໍຊ່ວຍພາເຮົາໄປສົ່ງເລີຍນີ້. ເຮົາກໍດີໃຈເດ້ພີ່ນ້ອງ ແນວນີ້ນະ ໄດ້ໄປສົ່ງແນວນີ້ນະ. ແທ້ໃດ໋ ຄັນມາແຕ່ບ້ານເຮົານີ້ບໍ່ຮູ້ໄປດອກ ແທ້ ຫົນທາງເປັນແນວນີ້ນະ. ນີ້ມີກະຍົນລະ ມໍຊິຮອດແລ້ວຈັກນີ້. ອັບຄລິບຍາວໆ ເລີຍ. ປ້າຍລົດແບບນີ້ລົດລາຊະການບໍ່ນີ້? ບໍ່ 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 ທຳມະດາທົ່ວໄປນີ້. ໂອ້ ງາມ ງາມຄັກແທ້. ຫົນທາງກໍຢູ່ເທິງຫຼັງຄາພີ້. ຈະໆ ພີ່ນ້ອງເອີຍ ຄັ້ງທີສອງໃນຊີວິດໄດ້ມາເມືອງໄທ. ຄົນບ້ານນອກບ້ານນາເຂົ້າເມືອງແທ້ໆ ນີ້. ມີແຕ່ຕຶກແຕ່ຫຍັງເລີຍເນາະ ແຖວນີ້ເນາະ. ແຕ່ຕຶກແຕ່ບໍລິສັດ. ເອົາ ຖ່າຍໃຫ້ພີ່ນ້ອງຊາວລາວໄດ້ເຫັນ ເມືອງກຸງເມືອງໄກບ້ານເພິ່ນເດີ ພີ່ນ້ອງເອີຍ ນີ້ນະ. ເທບມະຫານະຄອນ ບໍ່ແມ່ນຢູ່ຕ່າງແດນເດ້ນີ້ນະ ພີ່ນ້ອງເອີຍ. ຢູ່ປະເທດຣັດເຊຍຍັງບໍ່ສູ້ຊ່ຳນີ້ນະ. ຣັດເຊຍຍັງລົດບໍ່ຫຼາຍປານນີ້. ອັນນີ້ຈັກຊັ້ນໃດເປັນຊັ້ນໃດນີ້ນະ.